ຊື່ພໍ່ຕູ້ນະເລີເນາະ ຊື່ພໍ່ຕູ້ນະ ພໍ່ຊ່ອຍ ພໍ່ຊ່ອຍ ເຈົ້າ. ນັ້ນແຫຼະ ຕາບອດໄດ້ມາຈັກປີແລ້ວບໍ່? ໂອ້ ໄດ້ຫຼາຍປີແລ້ວ ຕາຍມານີ້ໄດ້ 4-5 ປີນີ້ແລ້ວ. ເມຍຕາຍໄດ້ 4-5 ປີແລ້ວ. ຫູກະໂໜກແລ້ວດຽວນີ້ນະ. ເພາະວ່າມັນບໍ່ໄດ້ບອດແຕ່ກຳເນີດເນາະ ມັນບໍ່ຮູ້ແຫຼະເນາະ. ເອີ ບອດ ຖ້າເປັນຕັງສົ່ງເບົາຫວານນີ້ນະ. ແນວຢູ່ແນວກິນນີ້ ຊິໄດ້ກິນຫຍັງຊະມື້ແລງ? ກິນແຈ່ວ ຕຳແຈ່ວ ລຳບາກປານເທົາ ນ້ຳຕາຟໍອອກໄດ໋. ໃຫ້ 50 ພັນໄວ້ຊື້ກິນ ພໍ່ຊ່ອຍເອີຍ. ເອີ ນີ້ໆໆ ເຫັນບໍ່? ເອີ ເຈົ້າ. ຈາກໃຈເຮົານີ້. ໂງ່ເຂົາເຈົ້າມີໂຕພີໆ ທຸກຄົນເນາະ ເບິ່ງຫຍ້າກໍຮູ້ແລ້ວ ດົກໆ ຫຍ້າແຖວບ້ານເຂົາເຈົ້ານີ້ເນາະ. ໂອ້ ທຸກຄົນນີ້ ໂອ້ ໝາກກະແລັງງົວ ເຮັດໂດຍປາກະປ໋ອງ ກະປ໋ອງປາເປົ່າ. ເພິ່ນນີ້ເນາະ ໝູ່ບ້ານຕິດກັບເຊໄດ້ທຸກຄົນເອີຍ. 4 ໂມງປາຍກວ່າໆ ນີ້ ເຂົາເຈົ້າຍັງບໍ່ຄ່ອຍໄດ້ມາແຕ່ນາຊ້ຳ ເພິ່ນເຂົາໄປໄຮ່ໄປສວນເຂົາເຈົ້າເນາະ ໃຫ້ງຽບສະຫງົບດີ. ນີ້ເປັນນ້ຳເຊນ້ອຍເນາະ ນ້ຳເຊນ້ອຍນີ້ໃສງາມຫຼາຍ. ຜູ້ເລີເຮືອນຢູ່ເຄີນີ້ກະ ປ່ອນໄດລົງຂຶ້ນມານ້ຳໃສເລີຍໄດ໋ທຸກຄົນເດ້. ບ່ອນສາຍໄຟເຂົາເຈົ້ານິ່ງສະຫຼາດນີ້ເນາະ. ພໍທໍ່ລົງເນາະ ໄດ້ມາກໍພໍໄດ້ປະໂຫຍດ. ນີ້ ເຮືອນຫຼັງນີ້ເປັນເຮືອນຊົງແບບດັ້ງເດີມແຕ່ກີ້ ສະໄໝບູຮານນະທຸກຄົນ. ປ່ຽນແຕ່ຫຼັງຄາຊື່ໆໄດ໋ເນາະ. ຫຼັງຄາເປັນສັງກະສີອາລູຊິງແລ້ວທຸກຄົນ ແຕ່ມັນກະດົນແລ້ວເຂົາເຈົ້າປ່ຽນນີ້ເນາະ. ເນື່ອງຈາກວ່າຫຼາຍຟ້າຫຼາຍປີນີ້ມັນໂຫ ຕໍ່ໄປນີ້ 10 ປີຂ້າງໜ້າຈັກຊິໄດ້ເບິ່ງໄດ້ຊົມຫຼືບໍ່ເນາະ ອາດຈະໝົດໄປເນາະ ເພາະວ່າມັນກໍມີການຫັກ ການພັງ ການເດາະແຫຼະທຸກຄົນ. ມັນຫຼາຍຟ້າຫຼາຍປີແລ້ວນະ ຍັງແຕ່ເຮືອນໂຄເຂົາເຈົ້ານີ້ເນາະ ຍັງມຸງຢູ່ເນາະ. ໂອ້ ເຮືອນຫຼັງນີ້ຕໍ່ເປັນເຮືອນສອງຫຼັງ ເຮືອນຄົວຫຼັງໜຶ່ງເລີຍ. ນີ້ ເສົາຈົນຜຸພັງໝົດແລ້ວ ເກົ່າແລ້ວເພິ່ນເນາະ. ໝາກເກ້ງ ໝາກສົ້ມໂອເນາະ ໃນຊົນບ້ານເພິ່ນເຂົາເຈົ້າກິນຢູ່ນະທຸກຄົນ ກໍປູກເອງເນາະ. ລະດູການຈັກເຕາະເລີຍເນາະ. ສະບາຍດີ. ໂອ້ ກຳລັງຈັກເຕາະມັດເຂົ້າເນາະ ຈັກໜ້ອຍເນາະ. ເດ້ ໂອ້ ດົມຊື່ຕິເນາະ. ໄດ້ຈັກພັນແລ້ວ ຫາກະຈັກບໍ່? ຕ້ອງພັກເອັດໂຕນີ້ລະ. ໂອ້ ພັນຫຼັກໄມ້ມາດຽວນີ້ລະນະ ນີ້ລະເບິ່ງ. ເອີ ຄືວ່າແດດແລ້ວອະ. ເອີ ເອົາໂຕນີ້ພັນໄວ້ມັດກະແດັບນະບໍ່? ກະດັບບໍ່? ເອີ ເຂົ້າພໍກ່ຽວແລ້ວພັດໄດ້ນ້ຳນີ້ພັດມັດກະດັບອີກ. ເອີ ພໍນີ້ຄືຕໍ່ເຟືອງມັນແຫ້ງ. ຊ່ວງນີ້ບໍ່ຕົກເນາະ. ຍັງນະ ຫາຂຸດຈິລໍບໍ່? ໄດ້ຫຼາຍແລ້ວບໍ່? ກໍໄດ້ໂຕໜຶ່ງ. ໂອ້ ເລີດເດ້ ຜູ້ສາວຊິພໍກິນຢູ່ບໍ່ໃນຮອດຄ່ຳແລ້ວ 4 ໂມງເຄິ່ງນະ. ເອີ ໄປກັບລູກເພິ່ນບໍ່? ເອີ ໂອ້ ໄມ້ໄຜ່ປ່າ ໂອ້ ໃຫຍ່ອີ່ຫຼີເນາະ. ເອີ ໄມ້ໄຜ່ປ່າເດ້ ໃນໄມ້ປູກເດ້ ໄມ້ໄຜ່ປ່າຫັ້ນນະ. ໂອ້ ເອົາຢູ່ນາເອງແຫຼະ ຄູ່ມື້ນີ້ຢູ່ໃສກໍເຂົາຫ້າມເຂົາຫົງກັນແລ້ວເນາະ. ເອົາໃຫ້ໄປນາເຈົ້າຂອງໃຫ້ຈັ່ງໃດນະ. ຢູ່ຊິເລີກໍຄືດຽວແຫຼະ. ຢູ່ປ່າມັນໝົດແລ້ວ. ລຳໃຫຍ່ອີ່ຫຼີນະນີ້ ຊິໄດ້ ໂອ້ຍ ເຈົ້າວ່າຊິເຂົ້າພັນເຊັນບໍ່ຈັກນີ້ 700-800 ພຸ້ນໄດ໋ນີ້. ເອີ ຮອດໄດ້ມັນເຍີນີ້. ແມ່ນບໍ່? ຕະກີ້ໄມ້ບົງເນາະ ໄມ້ບົງແລ້ວມັນງ່າຍກວ່າໝູ່ເຮົາວ່າ. ເອີ ແຕ່ຂ້າມັນເປັນຂີ້ຫັ້ນລະໝົດເລີຍ ຍັງແຕ່ໄມ້ກະຊະກັບໄມ້ໄຜ່ນີ້ແຫຼະ. ເອີ ໄມ້ໄຜ່ບ້ານ ໄມ້ໄຜ່ປ່າ ໄຜ່ບ້ານ ນັ້ນ. ຮອດລະດູການນີ້ແຫຼະເນາະ ຮອດລະດູການມັນແຫຼະ ລະດູການຫາເຕາະແລ້ວບາດນີ້ ມັດເຂົ້າຢູ່ຊິເລີກໍແຊວໆແລ້ວ. ຊົນເຜົ່າຜູ້ໄທຫັ້ນນີ້ ແຖວບ້ານເຮົາກໍຄືດຽວ. ຄັນແຖວຊົນນະບົດເຂດເມືອງນອງແຫຼະ ເຂົາຮູດເອົານະ ມີແຕ່ເຂົ້າໄຮ່ ເຂົາເຈົ້າບໍ່ມີນາ. ແຕກຕ່າງກັນໄດ໋ແຕ່ລະທ້ອງຖິ່ນ. ພຸ້ນຢູ່ບ້ານນ້ຳເກີເມືອງອັດສະພອນ ເຈົ້າເນາະ. ມາເຮັດງານຢູ່ບ້ານແກ້ວວິໄລນີ້. ບໍ່ໄດ້ມີໂຮງຈັກເຕາະບໍ່? ມີແຕ່ລອບໆແລ້ວແຫຼະ. ຈັກເອງ ມັນກໍຂາຍລະ ຈັກເອງລະ. ຕັດມາເທື່ອລະໜ້ອຍໆເນາະ ຕອນແລງນີ້ນະ ກາງຄືນເລີຍຈັກບໍ່? ຈັກ ລອບໄປແລ້ວແຫຼະ. ຈັກໄປແລ້ວ ມື້ແລງນະ ເຂົາຂຶ້ນນຳລະ ຈັກ ຈັກທັງຜົວທັງເມຍແລ້ວນີ້ເນາະ. ທັງອາຍະອາຈ້ວຍທຸກຄົນ ຊອຍດຽວ ທັງນັ້ນຈັກໂຕສັ້ນ ຈັກໂຕຍາວ ເອົ້າ ສາມັກຄີກັນ ສາມັກຄີກັນແລ້ວໄວເນາະ. ເຮືອນຫຼັງທຸກຄົນ ມີຫວາຍມີຫຍັງພ້ອມເນາະ. ໂອ້ ມີຄົນຢູ່ຢູ່ບໍ່ທຸກຄົນເນາະ. ເຮືອນຫຼັງເລັກໆ ທຸກຄົນເອີຍ. ຍິນຂ່າວວ່າລາວຕາບອດນະພີ່ນ້ອງເນາະ ຢູ່ຜູ້ດຽວເລີຍນະ. ມາເຫັນຊື່ພໍ່ຫຍັງລະ ພໍ່ສ້ອຍວ່າພີ່ນ້ອງເນາະ. ໂອ້ ເຂົາກໍເຮັດຊາວໄປແນວນີ້ທຸກຄົນ ໄປຫ້ອງນ້ຳນີ້ເນາະ ຂີ້ກໍມີຫ້ອງນ້ຳແລ້ວ. ສະບາຍດີພໍ່ ຂຶ້ນໄດ້ບໍ່ນີ້? ເຈົ້າ ສະບາຍດີ ຂຶ້ນໄດ້. ໂອ້ ເຫັນບໍ່ ເຮົາມານີ້ເຫັນບໍ່? ບໍ່ເຫັນແລ້ວ ບໍ່ເຫັນແລ້ວ. ເນາະ ຢູ່ກັບໃຜນີ້? ຢູ່ຄົນດຽວນີ້ແຫຼະ. ຢູ່ຄົນດຽວເລີຍ? ເຈົ້າ. ໂອ້ ຊື່ພໍ່ຕູ້ນະເລີເນາະ ຊື່ພໍ່ຕູ້ນະ? ພໍ່ສ້ອຍ. ພໍ່ສ້ອຍ. ເຈົ້າ. ນັ້ນແຫຼະ. ຕາບອດໄດ້ມາຈັກປີແລ້ວບໍ່? ໂອ້ ໄດ້ຫຼາຍປີແລ້ວ. ຢູ່ຜູ້ດຽວມານີ້ຫຼາຍປີແລ້ວ? ຢູ່ຜູ້ດຽວມານີ້ແຫຼະ ກະແມ່ຕາຍມານີ້ໄດ້ 4-5 ປີນີ້ແລ້ວ. ເມຍຕາຍໄດ້ 4-5 ປີແລ້ວ. ໂອ້ຍເນາະ ພີ່ນ້ອງເອີຍ. ມາເຫັນກໍໄດ້ ຫູກະໂນະແລ້ວດຽວນີ້ນະ. ຫູກະໂນະແລ້ວ ໄດ້ຍິນແດ່ບໍ່ໄດ້ຍິນແດ່ແຫຼະ? ເຈົ້າ ໄດ້ຍິນແຕ່ວ່າເບື້ອງນີ້ແຫຼະ ເບື້ອງນີ້ໄມ່ໄດ້ຍິນແລ້ວ. ໄມ່ໄດ້ຍິນແລ້ວ. ຕາກໍບໍ່ເຫັນຮຸ່ງເນາະ. ຕາກໍບໍ່ເຫັນຮຸ່ງແລ້ວ. ລູກເຈົ້າໄດ້ສະ ໄດ້ຈັກຄົນລູກເຈົ້ານະ? ບໍ່ໄດ້ລູກເລີຍ. ບໍ່ໄດ້ລູກ ເປັນພໍ່ກະແດງເລີຍ. ເຈົ້າ. ເອົາເມຍມານີ້ຫຼາຍປີແລ້ວເນາະ? ໄດ້ 30 ປາຍປີ. ໂອ້ຍ ລູກກໍບໍ່ມີພີ່ນ້ອງເອີຍ. ຢູ່ຜູ້ດຽວໂດຍລຳພັງເລີຍເນາະ. ລຳພັງແລ້ວ. ເຮືອນກໍເຮັດແຕ່ກີ້ພຸ້ນແຫຼະນີ້ເນາະ. ເຮືອນກໍແຕ່ ຈັ່ງໄດ້ຫ້ອງນ້ຳເນາະ. ເຮືອນບູຮານແຫຼະ. ພີ່ນ້ອງ ແຕ່ກີ້ແຕ່ເກົ່າ ແຕ່ເຮົາບ້ານນີ້ແຕ່ກີ້. ໂອ້ 4 ປີປາຍບໍ່ ເຈົ້າວ່າເມຍ ແຕ່ຂ້າເມຍເຈົ້າເສຍນີ້? ແມ່ຂ້ອຍເສຍປີ 2021 ນີ້ກໍປີ ສອງ ສາມ ສີ່ ຫ້າ 5 ປີແລ້ວນະ. ໄດ້ 5 ປີແລ້ວ. ໂອ້ ພີ່ນ້ອງເອີຍ ນ້ຳໃນໄດ້ຊິເອົາຢູ່ໃສຊະ? ນ້ຳໃນກໍໂປ້ມ ໂປ້ມ ຫາພີ່ນ້ອງໂປ້ມເຮີບໍ່? ອັນລູກຫຼານໄທເຄິ່ງບ້ານ ມອບໄຮ່ມອບນາ ມອບມໍລະດົກນີ້ແລ້ວ ເຮີເຂົາເລີຍ. ເຮີເຂົາລ້ຽງເຂົາເບິ່ງ ຊາມມີເຫັນເສສອງເຖົ້າ ມີເຫັນເຖົ້າໜຶ່ງແລ້ວ ຍັງເຖົ້າຂ້ອຍນີ້ແຫຼະ. ໂດຍ ມີເຫັນເຖົ້າຂ້ອຍແຫຼະ ເຂົາເອົາ. ກໍຄືເຫັນນັ້ນແຫຼະເນາະ ໃຫ້ໝູ່ເບິ່ງຈັກຊິຊ່ຳໃດເນາະ. ເຂົ້ານ້ຳໄດ້ຈະກິນຢູ່ຈັ່ງໃດບໍ່? ເຂົ້ານ້ຳກະເຂົາເອົາເຂົ້າສານມາເຮີໝົດແຫຼະ ໂທເອົາ. ເອົາເຂົ້າສານມາເຮີ ເຮັດນາພໍຫັ້ນແຫຼະ. ເຂົາເຈົ້າເຮັດນາແລ້ວເຂົາປັນໃຫ້ເທື່ອລະໜ້ອຍແນວນັ້ນບໍ່? ເຈົ້າ ເຂົາປັນໃຫ້ກິນ ເຂົາແບ່ງໃຫ້ກິນ. ໜ້າສົງສານພີ່ນ້ອງເອີຍ ມາເຮີລົມບັດຈອດບັດເຖົ້ານະ ບໍ່ເຫັນຮຸ່ງກໍປານນີ້ເນາະ. ແມ່ນແລ້ວ ຢູ່ຜູ້ດຽວໂດຍລຳພັງ. ລູກກໍບໍ່ມີທຸກຄົນເດີ. ແຕ່ກ່ອນຍັງຫູຍັງແຈ້ງແດ່ ຍັງໄຄແດ່ ນີ້ກໍຫູກໍໄປແລ້ວເບິ່ງນີ້. ຟັງລູກເວົ້າກໍສຸດສຽງຫວຳໆ. ຄັນມີເວົ້າດັງຂ້າງໃນກໍມີເຂົ້າໃຈ ໄດ້ຍິນຢູ່ວ່າມັນບໍ່ເປັນບັກເປັນຄໍຫັ້ນ. ໂດຍ ໂອ້ຍເນາະ ອາໄສງົມໄປນີ້ແຫຼະເນາະ ໄປກັນເນາະ. ງົມໄປ ເຖົ້າໄປ ລົງຫ້ອງນ້ຳກໍ ມັນຄັນເຖົ້ານີ້ເຂົາເຮັດຊາວໄປຊື່ຫັ້ນ. ເດ້ ເຂົາເຮັດຊາວໄປໃຫ້ນີ້. ໄທບ້ານນີ້ແຫຼະເຂົາເຮັດເຮີເນາະ. ພີ່ນ້ອງ ຢ້ານຕົກ ເຂົາກໍມັດໄມ້ໄວ້ເນາະ. ເອົາ ຫວາຍນີ້ເຂົາເອົາມາເຮັດຫຍັງຊັ້ນນີ້ນະ? ຫວາຍນີ້ພໍໄດ້ເຮັດຢູ່ ເຮັດດົງ. ງົມເຮັດນະ? ງົມເຮັດ ແປ ປັນແຕ່ເກົ່າແລ້ວແຫຼະ ຈື່ທິດທາງມັນແຫຼະ ເຮັດໄປແນວນັ້ນແລ້ວ ເຮືອສັບເຮືອງາມກໍມີສັບແລ້ວ ຕາບໍ່ເຫັນ ອາໄສຊຳນານເອົາຊື່ໆ. ຄວາມສູ້ຊົນຂອງພໍ່ຊອຍເນາະ. ເຮັດຄອງ ພໍ່ຊອຍບໍ່ ຫຼືພໍ່ຊອຍ? ເອີ ພໍ່ຊອຍ. ພໍ່ຊອຍເນາະ ຄືເຫັນນະພີ່ນ້ອງ ຍັງເອົາຫວາຍ ໄມ້ນະເຂົາຕັດມາເຮີບໍ່? ທີ່ບ້ານເຂົາຕັດມາເຮີບໍ່? ເອີ ໄມ້ກະປຸໜ້າຫັ້ນແຫຼະ ຫຼານອັນຜູ້ເບິ່ງຫັ້ນແຫຼະ ລູກຫຼານຜູ້ເບິ່ງຫັ້ນແຫຼະ ເຂົາຕັດມາເຮີ. ຫຼືວ່າຄູ່ໝູ່ມາດິນແຫຼະ ຫວ່ານເຂົາແຫຼະ ເຂົາຕັດມາເຮີ. ໂອ້ຍ ຕັດມາເຮີ ລຳບາກແຫຼະ ລຳບາກນຳບໍ່ເຫັນຮຸ່ງນີ້ແຫຼະ ພໍ່ຊອຍເອີຍ. ເອີ ເນາະ ໂອ້ ນີ້ເຮືອນຂອງລາວເນາະ ຢູ່ຜູ້ດຽວເລີຍເນາະນີ້ນະ. ເອີ ຢູ່ຜູ້ດຽວເລີຍ. ກະກຽມກະແບບນັ້ນເລີຍພີ່ນ້ອງ ຂໍອະນຸຍາດເດີ ພໍ່ເດີ. ເຈົ້າ. ນີ້ແຫຼະເຮືອນລາວທຸກຄົນເດີ ມາເຫັນແລ້ວກະຢູ່ຜູ້ດຽວເນາະ ຄັນມີຜູ້ໜຶ່ງຢູ່ນຳຊິກະໄຄ. ສາມສີ່ກໍມີແຕ່ງົມທ້າວຍັງປູກຜັກປູກຫຍ້າໄດ້ຊື່ເດ້ທຸກຄົນເດ້ເນາະ ອາໄສລູກອາໄສຫຼານນະເບິ່ງນະ ຫຼານລອດເລນໄທບ້ານ ອາໄສຄົນໄທບ້ານເນາະ ເບິ່ງນີ້ເນາະ ຫຼານໄທກາງບ້ານ. ຫຼານທຳມະດາ ໄທກາງບ້ານທຳມະດາ. ເສັ້ນເລືອດເສັ້ນຢາງ ລາວຍັງໃຊ້ໄດ້ເຊີນີ້ຫວາຍນີ້ເນາະ. ເອີ ລາວເອງເລີຍຫວາຍນີ້ກະເນາະ. ຫວາຍກໍລາວເອງເລີຍ. ຊື້ເອົາໄດ້ ຫວາຍນະໄດ໋. ເອີ ຊື້ເອົາ ຄູ່ໝູ່ມາດິນແອ່ນເຂົາ ແລ້ວເຂົາມາເຮີລະ ຊື້ເອົາ 40 ພຸ້ນ. ຍາກແຫຼະຄູ່ມື້ນີ້ເນາະ. ໄຄແຕ່ເຮືອນທາງໃນມັນບໍ່ໂຮເນາະ ໂຮແຕ່ທາງນອກນີ້ເນາະ. ເອີ ມັນມີ ຫຼືວ່າໂຮບໍ່ທາງໃນນະ? ໂຮກໍເປັນບ່ອນ ກໍບ່ອນຫຼົບມັນແຫຼະ ໂຮ ທາງເຮົາໂຊມ ທາງເຮົາທາງອອກຫັ້ນແຫຼະ. ຄືເຫັນລະພີ່ນ້ອງເອີຍ ລູກກໍບໍ່ໄດ້ເນາະ. ເອີ ບໍ່ໄດ້ແລ້ວ ມາເຫັນກໍໄດ້ ເມຍກໍຕາຍປະບັດນີ້. ຍັງສູ້ຊີວິດໂດຍລຳພັງເນາະ. ອາໄສໄທບ້ານ ຄົນໄທບ້ານມາເບິ່ງມາແຍງແລະເອົານາໃຫ້ເຂົາ. ເອີ ດິນນີ້ກໍຊິໄດ້ຍົກໃຫ້ເຂົາແລ້ວ ດິນປູກເຮືອນນີ້ກໍເນາະ ຕໍ່ໄປເນາະ. ເອີ ໝົດເລີຍລະ ທັງເຄື່ອງໃຊ້ຂອງສອຍກໍເລີຍ ເປັນຂອງພໍ່ນີ້ກໍເຂົາເອົາໝົດແລ້ວ ເຂົາເປັນເຈົ້າໝົດແລ້ວ. ຕ້ອງອາໄສເພື່ອເຂົາເບິ່ງຫັ້ນເດ້. ໂດຍ ຈັກຊິເຮັດແນວໃດເນາະ ໃຜຊິຈະເປັນເນາະ. ເອີ ໂອ້ຍ ມາເຫັນສະພາບແລ້ວພີ່ນ້ອງເອີຍ ຄືເຫັນແຫຼະ ບັດເງິນຄຳເດ້ ສະໃບ 50 ພັນ ໃບ 10 ພັນນີ້ ຍັງເຮັດໄດ້ ຊິຈຳແນກອອກຊະ. ຈຳນຳຖາມເຂົາ ເວລາຊື້ຫັ້ນຂາຍນີ້ລະ ຖາມເຂົາໃບເທົ່າໃດ. ເອີ ເຂົາເອີ້ນໃບ 50 ໃບ 50 ລະຈັກໃບ ເທົ່ານັ້ນໃບເທົ່ານີ້ໃບລະ ເອົາເວັ້ນຕ່າງຫາກ. ອັນໃບ 20 ເວັ້ນຕ່າງຫາກ ໃບ 10 ເວັ້ນຕ່າງຫາກ. ໂດຍ ຈື່ໄປແນວນັ້ນ. ເວລາຊື້ລາຄາເທົ່ານັ້ນເທົ່ານີ້ລະ ເຮົາຈື່ບ່ອນເວັ້ນ ເຮົາເອົາແຍກເວັ້ນ. ໂດຍ ໂອ້ຍ ຫຍຸ້ງຍາກຫຼາຍ ມາເຫັນພໍ່ເຖົ້າເວົ້ານີ້ ເພາະວ່າມັນບໍ່ໄດ້ບອດແຕ່ກຳເນີດເນາະ ມັນບໍ່ຮູ້ເລີຍເນາະ. ເອີ ບອດ ຖ້າເປັນຕັ້ງຊົງເບົາຫວານນີ້ນະ. ກໍເລີຍຕາບອດເລີຍເນາະ. ຖ້າເປັນຕັ້ງຊົງ ຍ່າງໄປຍ່າງມານະ ພໍໄດ້ຢູ່ດຽວນີ້ກໍເນາະ. ເອີ ໄດ້ຢູ່. ໂອ້ ຄັນຕາແຈ້ງເຊີ ໄປຮອດຈຸດສຸມ ຮອດວິລະຫົງກໍໄດ້ແລ້ວ. ເອີ ຍ່າງກໍຮອດຢູ່ ຕາບໍ່ເຫັນຮຸ່ງເລີຍເນາະ ເຮັດແນວໃດເນາະ ຂ້າເສຍຕາຫັ້ນ. ໄປກໍໄດ້ໄປນຳລົດນຳລາງກໍຂໍໄປ ເວລາຈະຊື້ຫັ້ນຊື້ນີ້ກໍບາງເທື່ອກໍຂໍໄປນຳເຂົາ ນຳລູກນຳຫຼານ ຈາກບ້ານ. ອ້າຍເອື້ອຍນ້ອງກໍບໍ່ມີເລີຍເນາະ ອ້າຍນ້ອງເຈົ້າກໍ. ເອີ ມີກໍເຂົາບໍ່ເຮັດນຳແລ້ວ ໂຕຕົກໂສນັ້ນນີ້. ມີອ້າຍນ້ອງຜູ້ໜຶ່ງກໍເອື້ອຍກໍຢູ່ໂກເຊ. ໂອ້ ແມ່ນແລ້ວ ຢູ່ໄກອີ່ຫຼີເຮີ້ຍ. ເອີ ລາວຈະພໍຢູ່ພໍກິນ ໄດ້ລູກໄດ້ເຕົ້າ. ເຫັນວ່າຫຼານນະຊິມາເບິ່ງມາແຍງນຳບໍ່ພັນເນາະ. ເອີ ບໍ່ມີແລ້ວ. ໂອ້ຍ ພີ່ນ້ອງເອີຍ ນ້ອງເຮົາບ້ານນີ້ກໍສອງຄົນ ຫາເຂົາກໍມີແຕ່ເຮັດນຳ. ກໍເລີຍຫາຄົນຢູ່ໃກ້ນີ້ບໍ່? ເອີ ແລ້ວຖາມເບິດແລ້ວ ແລ້ວເຂົາມີສາມາດຮັບລ້ຽງຮັບເບິ່ງແລ້ວ ຈັ່ງໄດ້ຄົ້ນຄວ້າໃນກາງບ້ານ ເອີ ຮັບລ້ຽງຮັບເບິ່ງແລ້ວ ມອບໃຫ້ຊັບສົມບັດນີ້ແລ້ວ ຍາມຕາຍ ທີ່ເພິ່ງເນາະ ໝົດຄວາມຫວັງແລ້ວ ພໍ່ຊ່ອຍເອີຍ ໝົດແລ້ວ ຈັກເຮັດແນວໃດເນາະ ຄືເຫັນນັ້ນແຫຼະ ແນວຢູ່ແນວກິນນີ້ ຊິໄດ້ກິນຫຍັງຊະມື້ແລງນີ້ນະ ບໍ່ຮູ້ເລີຍ ແນວກິນກະ ເທື່ອເຂົາໄດ້ກະເຂົາມາເຮີ ບັດເຂົາມີໄດ້ຫຍັງກະກິນແຈ່ວ ຕຳແຈ່ວ ໜຶ້ງເຂົ້າກໍຮອດບໍ່ໄດ້ພຸ້ນແຫຼະ ບໍ່ຈັກທາງພຸ້ນແຫຼະນີ້ເນາະ ເຂົ້າກໍໜຶ້ງເອົາ ໜຶ້ງຢູ່ໃສເຂົ້ານະ? ໜຶ້ງຢູ່ເຕົາ ແຕ່ທາງ ຢູ່ໃນພຸ້ນບໍ່? ຈະທາງປະຕູອອກທາງໃຕ້ ໄປຊານ ມາເອົາ ໜຶ້ງເອົາ ງົມເອົາແຫຼະເນາະ ແຈ່ວ ຄືແຈ່ວກໍຕຳເອົາ ເຮັດກິນເອງ ເຮົາຈື່ທິດທາງເດ້ ຈື່ທິດທາງ ຈື່ບ່ອນເວັ້ນ ໂດຍ ຈຳຈື່ ພີ່ນ້ອງເອີຍ ເຫັນແລ້ວເນາະ ສະພາບລາວກໍໄດ້ ມາເຫັນຄວາມເປັນຈິງກໍ ໂອ້ຍ ລຳບາກຫຼາຍ ເອົ້າ ຄຶດແນວນັ້ນແລ້ວ ນ້ຳຕາຟໍອອກໄດ໋ ໝົດຄວາມຫວັງແລ້ວເດ້ ໂດຍ ຄິດໄປຄິດມານ້ຳຕາຟໍ ນີ້ເດີ ວາສະໜາຂອງເຮົາ ກຳມາແລ້ວ ຢູ່ໄປ ແລ້ວແຕ່ບຸນວາສະໜາ ບາງຄົນມີລູກກໍຍັງບໍ່ໄດ້ກິນເຫື່ອກິນແຮງກໍມີ ລູກຄີງຕົນເອງກໍຍັງບໍ່ໄດ້ຜູ້ເບິ່ງກໍມີ ອັນນີ້ກໍເນາະ ຖືວ່າໃຄແດ່ ຍັງໄດ້ຜູ້ເບິ່ງ ກໍຍ້ອນວ່າເຮົາໄດ້ຊັບສົມບັດສ້າງມາແລ້ວແຕ່ເກົ່າ ຄັນບໍ່ມີໄຮ່ນາຕາກ້າ ບໍ່ມີດິນເຮືອນນີ້ແຫຼະ ແຮງກວ່ານີ້ ແຮງບໍ່ມີບ່ອນຢູ່ເລີຍແຫຼະເນາະ ຈັກຊິເຮັດແນວໃດ ບັດນີ້ໄຟນີ້ບໍ່ໄດ້ໃຊ້ແລ້ວແຫຼະບັດນີ້ເນາະ ໄຟກະໃຊ້ຢູ່ ໄຟ ໄຟຟ້າ ໃຊ້ນຳເຮືອນເຂົາບໍ່? ໃຊ້ເຮືອນຕົວເອງນີ້ແຫຼະ ຫາກເຂົາເປັນຜູ້ຈ່າຍ ຜູ້ເຂົາເບິ່ງຫັ້ນແຫຼະ ຜູ້ເຂົາເບິ່ງ ເຂົາເປັນຜູ້ຈ່າຍ ເຮືອນໄກແນ່ເນາະ ອັນນີ້ບໍ່ ເຮືອນກໍ່ນີ້ບໍ່? ບໍ່ ອັນນີ້ ອັນວ່າແຕ່ເກົ່າເຂົາຊິເລງ ເຂົາຊິເບິ່ງນັ້ນ ພັດເຂົາບໍ່ໄດ້ເບິ່ງເດ້ ຂາຍໃຫ້ເຂົາດິນພໍນີ້ແລ້ວ ອັນນັ້ນກໍ ພຸ້ນ ຢູ່ທາງປາຍບ້ານພຸ້ນ ເຂົາໄປທາງປາຍບ້ານພຸ້ນ ອັນຜູ້ເລງຜູ້ເບິ່ງ ໄກເດ້ ຄ່ຳຈັກໜ້ອຍແລ້ວເຂົາມາບໍ່ນີ້ນະ? ບໍ່ໄດ້ມາແຫຼະ ເພິ່ນ ເຮົາບໍ່ມີວຽກຕ້ອງການແລ້ວກໍເຂົາບໍ່ໄດ້ມາ ເຂົາ ເຫັນວ່າໃນຄົບແນວກິນເອົາມາເຮີ ບໍ່ແມ່ນບໍ່? ເຄື່ອງຄົບເຄື່ອງກິນກໍສອງສາມມື້ ສີ່ຫ້າມື້ ບາງເທື່ອບາດເຂົາໄດ້ພຸ້ນແຫຼະ ເຂົາກໍເອົາມາເຮີ ເອີຍ ພີ່ນ້ອງເອີຍເນາະ ຈຳບໍ່ໄດ້ກໍໄດ້ມີໄດ້ອັນນັ້ນເນາະ ໂອ້ຍ ໄດ້ມີໄດ້ຫຍັງນະ ມາປະໄວ້ພໍໄດ້ໂລະກິນເນາະ ໂອ້ ພີ່ນ້ອງເອີຍ ກິນໄປແນວນັ້ນແຫຼະ ກັບເຂົາໄດ້ແຫຼະ ເຂົາເອົາມາເຮີລະກິນ ແຕ່ກາງບ້ານກໍຜູ້ເຂົາຄິດຈະດູກໍເຂົາເຮີຢູ່ ຜັກຖາງເອົາຫຍ້າ ເດີພີ່ນ້ອງ ວອນຜູ້ໃຈບຸນເນາະ ຄືເຫັນແຫຼະ ສະພາບເຮືອນລາວກະ ເຮືອນນະເຊີ ຍັງພໍໄດ້ຢູ່ໄດ້ນອນຢູ່ ແຕ່ບໍ່ເຫັນຮຸ່ງນີ້ແຫຼະ ແນວຄົບແນວກິນນະ ຫຼັກໆ ຫຼັກໆ ແນວຄົບແນວກິນນີ້ແຫຼະ ພໍ່ຕູ້ຊ່ອຍນີ້ເນາະ ພໍ່ຊ່ອຍນີ້ ເມຍເສຍຊີວິດໄດ້ 4 ປີແລ້ວເນາະ 5 ປີ ແຕ່ 2021 5 ປີແລ້ວປີນີ້ 5 ປີຢູ່ຜູ້ດຽວໂດຍລຳພັງເນາະ ມູນມັງສັງຂະຍາກໍຍົກໃຫ້ເຂົາເຈົ້າໝົດ ແລ້ວກໍໃຫ້ເຂົາແຫຼະມາດູແລເນາະ ຄືເວົ້າແຫຼະ ດູແລກໍບໍ່ຄືລູກເຕົ້າລາວກໍ ບໍ່ຄືເມຍຕົວເອງເດ້ ແມ່ນ ເມຍກໍມາຫາຍຕາຍຈາກເນາະ ລົ້ມຫາຍຕາຍຈາກໄປແລ້ວບາດນີ້ ອາໄສງົມໄປເນາະ ຕາກໍບອດ ຫູກໍ ຫູເມີ ອັນໄດ້ຍິນຂ້າງໜຶ່ງ ໄດ້ຍິນເບິ່ງໜຶ່ງ ໂອ້ຍ ພີ່ນ້ອງເອີຍ ຕາດູໂຕນເນາະ ຄືເຫັນແຫຼະ ສະພາບຄອບຄົວເນາະ ຢູ່ໄປ ຄັນບໍ່ຄິດລະພໍຢູ່ ຄັນຄິດແຫຼະ ພາໄປເບິ່ງອັນດອນດັງໄຟເຈົ້າໄດ້ບໍ່ນີ້? ເຈົ້າລອງເບິ່ງດູ ຮະ? ເຈົ້າລອງຍ່າງອັນໄປດອນຂີ້ຕາໄຟເຈົ້າໄດ້ບໍ່? ລອງເບິ່ງດູ ຍ່າງກໍເຂົ້າທາງໃນ ໄປເຂົ້າທາງໃນ ຢ້ານມັນກາຍ ຢ້ານມັນກາຍເນາະ ເບິ່ງ ພີ່ນ້ອງ ລາວກໍຍັງຍ່າງໄດ້ຢູ່ ແຕ່ວ່າອາໄສງົມໄປເນາະ ງົມຈື່ທິດທາງນີ້ແຫຼະ ຈື່ທິດທາງຊື່ໆເນາະ ເອີຍ ພີ່ນ້ອງເອີຍ ອາໄສຈື່ທິດທາງ ເຄື່ອງຂອງນະມີໝົດ ແຕ່ເຮັດແນວເລີຊະເນາະ ຢູ່ຜູ້ດຽວນີ້ແຫຼະ ນອນນະບໍ່ໄດ້ກາງມຸ້ງບໍ່ແຕ່ລະມື້? ດັງຢູ່ນີ້ບໍ່? ກາງ ແລ້ວນອນຢູ່ໃນຫັ້ນ ຕີ ໂດຍ ນອນ ນອນນັ່ງຫຼິ້ນນັ່ງສານລະຫວ່າງນີ້ເນາະ. ໝູ່ມາຫຼິ້ນນຳ ແລ້ວກະຫຼິ້ນນີ້ ເຮັດຫັ້ນເຮັດນີ້ກະເຮັດນີ້ແຫຼະ. ໂດຍ ອັນນີ້ກໍຍັງເປັນປະໂຫຍດຢູ່ເນາະ ຍັງເໝັນໄວ້ຢູ່ນີ້ກະ ອັນພອຍທີ່ເຈົ້າເລົ່ານີ້ນະ. ໂອ້ ຊູຊີວິດຂະໜາດທຸກຄົນເລີຍ. ຂະໜາດຕາບອດບໍ່ເຫັນຮຸ່ງຍັງເລົ່າໄດ້ເຊີນີ້ເນາະ. ຍັງສານກະດົງນີ້ ກະດົງເຈົ້າສານບໍ່ນີ້ນະ? ກະດົງພໍ່ນີ້ນະ ກະດົງລາວສານທຸກຄົນເນາະ. ໄມ້ຂີ້ພອຍອັນນີ້ກໍເອົາເວັ້ນເຮັດກໍ່ດັງໄຟ ຂີ້ພອຍ. ດັງໄຟກໍ ໂອ້ຍ ສ່ຽງເດ້ຫະ ອອຍໄຟ. ອັນມັນອັນນັ້ນກໍເຮືອເຂົາປົດຂຶ້ນນີ້ ອັນຄານະບໍ່? ຄາ ຍັນເວລາລົງດັງໃຊ່ປະ ຈູດເຊັ່ນນັ້ນນະ. ເຮືອເຂົາເອົາຂຶ້ນສູງກວ່າຫັ້ນນີ້ນະ ບັດເຂົາມາຫານານະ. ໂອ້ ຄອງເຈົ້ານະບໍ່ ສານນັ້ນນະ? ແມ່ນແຫຼະ. ໂອ້ ເດີ ຂໍອະນຸຍາດເດີ ເບິ່ງກ່ອນ. ເຈົ້າ ເອົາ ເອົາໂລດ ລູກເອີຍ ເລືອກເອົາຊິໄດ້. ບໍ່ ເຮົາບໍ່ເອົາດອກ. ເອົາເມືອ ມັນເປັນເພີດອກ. ໂອ້ ພີ່ນ້ອງເອີຍນະ ລາວສານເອງລາວໄດ້ນີ້ນະ. ສານເອງ ສານດ້ວຍດຳມືດທຸກຄົນນະ ສີໄມ້ລາຍມືໂດຍ ຕົວງາມ ຕົວງາມນັ້ນແຫຼະ. ຫຼາຍໜ່ວຍເຕີບໄດ໋ທຸກຄົນເອີຍເນາະ. ເອົາຢູ່ບໍ່ຍາມກົບຍາມເກັບແຫຼະ ເຂົາມາຊື້ຢູ່. ມັນມືດ ມັນບໍ່ແຈ້ງແຫຼະທຸກຄົນເອີຍ. ຢູ່ໃນເນາະ. ໂອ້ຍ ເຕົາໄຟລາວດັງເນາະນີ້ເນາະ. ໂອ້ ນີ້ແຫຼະພີ່ນ້ອງເອີຍ ມັນມືດ ພໍ່ຊ່ອຍອອກໄປຢູ່ນອກພຸ້ນແຫຼະ. ໃຊ້ຊື່ທິດທາງເນາະ. ເຈົ້າ. ຫັ້ນມານີ້ກໍຄ່ອຍໄປ ຫາໄດ້ແຕ່ບໍລິເວນໃນເຮືອນຕົວເອງເນາະ. ໄດ້ແຕ່ບໍລິເວນແລ້ວ ຄັນໄປບ່ອນອື່ນກໍໝູ່ໄດ້ຈູງແລ້ວ. ໂດຍ ເຮົາກໍຊື່ພູວົງ. ເຈົ້າ. ຊ່ອງກໍວິຖີຊີວິດຄົນໄທບ້ານ ມາເຮັດງານຢູ່ບ້ານແກ້ວວິໄລນີ້. ເຈົ້າ. ຢູ່ຊຸມເມືອງວັງນີ້ ແຕ່ບ້ານເກີດເມືອງນອນນີ້ຢູ່ບ້ານນາມະເກີ ເມືອງອາດສະພອນພຸ້ນ. ແຂວງສະຫວັນນະເຂດ. ທີມງານຢູທູບເບີມາຖ່າຍທຳວິຖີຊາວບ້ານ ແລ້ວມາເຫັນເລາະບ້ານນາເຕີນີ້ແຫຼະ ບ້ານເຈົ້ານີ້. ນ້ອງວ່າ ໂອ້ຍ ເປັນຕາອີ່ຕົນ ພໍ່ຊ່ອຍໄປຢ້ຽມຢາມຖາມຂ່າວລາວແດ່. ລາວບໍ່ມີລູກບໍ່ມີເຕົ້າ ເມຍກໍຕາຍປະແລ້ວວ່າ. ມາເຫັນໃນສະພາບກໍຄືເວົ້າແຫຼະພີ່ນ້ອງເອີຍ ອາໄສໄປແຕ່ໃດໃນບໍລິເວນເຮືອນເຫຼົ່ານີ້ເນາະ ຄືເວົ້າແລ້ວ ຄວາມສູ້ຊີວິດຂອງລາວ ສານຄອງກໍຍັງໄດ້ພີ່ນ້ອງ. ເຮົາຜູ້ຕາເຫັນຮຸ່ງນີ້ກໍຍັງສານບໍ່ໄດ້ເນາະ. ລາວກໍໄດ້ອາໄສງົມໄປຫັ້ນແຫຼະ ອາໄສຊື່ທິດທາງຫຼາຍເທື່ອຫຼາຍທີ່ເນາະ. ຈື່ກັນຕໍ່ໃນເຮືອນນີ້ແຫຼະເນາະ. ຈື່ທໍ່ ພີ່ນ້ອງເອີຍ ຢູ່ນີ້ແຫຼະ. ເຫັນສະພາບເຮືອນລາວແລ້ວຈັກຊິເຮັດແນວໃດເນາະ. ໂອ້ຍເນາະ ເອົາມາກໍຈັກເອງ ເຮັດເອງ. ບາງເທື່ອກໍຄຶດໄປຄຶດມາກໍຈົນໄຫ້ພຸ້ນແຫຼະເນາະພໍ່ເນາະ. ບາງເທື່ອຄຶດມາ ນ້ຳຕາໄຫຼຍ້ອຍລົງແລ້ວ. ກິນໄປໃສມື້ແລງນີ້ນະ? ກິນແລ້ວໄດ໋. ຮະ? ກິນແລ້ວກໍແລ້ວ ຄ່ຳກໍບໍ່ຢາກອີກ. ມື້ເຊົ້າພຸ້ນນະ. ມີອີ່ສັງເຈົ້າກໍກິນຢູ່ບໍ່? ມີກໍກິນຢູ່. ກິນໄດ້ຢູ່ ມີອີ່ສັງກໍເນາະ. ກິນກໍ ເຮົາກິນເຫິງກໍເຫິງ ຈັ່ງດົນ ຈັ່ງກິນເທື່ອໜຶ່ງ. ກິນໄດ້ຕິດຫຼາຍມັນຜິດກັບເບົາຫວານຕັ້ງຊົງ. ມີຫຍັງຊິບໍ່ຜິດກັບຂອງເຈົ້ານະ ເຈົ້າກິນນະ? ເປັນປາ ເປັນຜັກ. ປາສົດ ປາຫຍັງເນາະ ປາກະປ໋ອງນັ້ນນະ ພໍໄດ້ຢູ່ເນາະ. ປາກະປ໋ອງກະແມ່ສູ່ກິນ ກິນກໍເຫິງຈັ່ງກິນ. ງົມໄປແລ້ວເນາະ. ໂອ້ ພີ່ນ້ອງເອີຍ ມາເຫັນສະພາບຄອບຄົວຂອງພໍ່ຊ່ອຍເນາະທຸກຄົນເນາະ. ຄືເຫັນນັ້ນແຫຼະ ເຮົາກໍມາຟັງເລື່ອງລາວ ເຈົ້າກໍ ໂອ້ຍ ຕາອີ່ຕົນຫຼາຍພໍ່ເອີຍ. ແລ້ວກໍຕາອີ່ຕົນຫຼາຍນະ. ບໍ່ມີໃຜຈາກໃຈ ຕາດູຕົນສົງສານເນາະ ມາເຫັນກະບໍ່ມີຜູ້ຢູ່ນຳເລີຍພີ່ນ້ອງ ສູ້ຊົນຊີວິດໂດຍລຳພັງເນາະ. ໄປຫັ້ນໄປນີ້ກໍໄປບໍ່ໄດ້ແລ້ວ. ບໍ່ໄດ້ແລ້ວ ໄດ້ແຕ່ຂອບເຂດບໍລິເວນເຮືອນຕົວເອງກະ ພີ່ນ້ອງເນາະ ເຂົາກໍເອົາໄມ້ເຮັດໂຮໃຫ້ຮຽບຮ້ອຍນະ. ໄປລົງຫ້ອງນ້ຳມັນຂຶ້ນມານີ້ເທົ່ານັ້ນ ທຸກຄົນເອີຍ. ແລ້ວກໍສູ້ຊີວິດເນາະ ສານ ສານກະດົງ ງົມສານກະດົງ ສານຄອງໄດ້ເນາະ. ອັນນີ້ຈາກໃຈເດີ ໃຫ້ບໍ່ໄດ້ມີຜູ້ຊ່ອຍເຫຼືອ ຈັ່ງໃຫ້ 50,000 ໄວ້ຊື້ກິນ ພໍ່ຊ່ອຍເອີຍ. ນີ້ໆ ເຫັນບໍ່? ເຈົ້າ. ຈາກໃຈເຮົານີ້ ຂໍອັນ ຂໍເມັນພອນໃຫ້ລູກໄດ້ບໍ່? ໂດຍ ເດີ ໄດ້ ໄດ້ ໄດ້. ສາທຸ ເຈົ້າ ເງິນເອີຄຳນາ ເຈົ້າ ຮັ່ງມີດີໄດ້ ສ້າງໃຫ້ລູກປຸກໃຫ້ຂຶ້ນໃຫ້ເກີນ. ໂດຍ. ໂອ້ຍ ຄິດໃຫ້ມາຟ້າໃຫ້ໄດ້ ຄິດເລັກໃຫ້ມາຟ້າເລັກໃຫ້ໄດ້ ຂໍສ້າງໃຫ້ລູກປຸກໃຫ້ຂຶ້ນໃຫ້ເກີນ ໃຫ້ເລັກຂໍໃຫ້ລູກ ຄິດໃຫ້ຂໍໃຫ້ ຄິດເງິນເສີໄດ້ຫຼາຍກຳ ຄິດຄຳໃຫ້ໄດ້ຫຼາຍກອບ ສ້າງໄຮ່ໃຫ້ໄດ້ໄຮ່ ເຂົ້າຫ້ອງນາ ສ້າງນາ ໃຫ້ໄດ້ນາເຂົ້າຫ້ອງກອນ ຕື່ນນອນຍາມເຊົ້າ ເສີຍັງມີເງິນຫຼົງຫຼາຍ ຕື່ນນອນຍາມສາຍ ເສີມີເງິນດົນ ເງິນຄຳແກ້ວໄຫຼມາໂຮມເຈົ້າ ເງິນຄຳເຂົ້າໃຫ້ຫຼາຍເຂົ້າທຸກໆຄືນເຮືອນ. ໂດຍ. ຂໍໃຫ້ວາດສະໜາເຈົ້າຫຸນ ສາຍຊະຕາກໍໃຫ້ສູງສົ່ງ ໃຫ້ເປັນດັ່ງຫົງຢູ່ຟ້າໃສແຈ້ງເກິ່ງພະຈັນ ເງິນພັນຕື້ໝື່ນກີກອງລ້ານ ໃຫ້ມັນໄຫຼໂຮມທ້ອນຄູນເຈົ້າຢູ່ເຮືອນ ພ້ອມທັງລູກທັງເຕົ້າ ທັງລູກທັງເມ ໃຫ້ຢູ່ດີມີແຮງ ຄຸນພະພຸດອົງປົກງອມທັງຫຼັງ ຄຸນພະທຳອົງງອມທັງເກົ້າ ອົງພະພຸດທະເຈົ້າໃຫ້ໄດ້ມາເຂົ້າມາເບິ່ງ ພະເຈົ້າຢູ່ດີມີໄດ້ ສ້າງດີຂຶ້ນມີຂຶ້ນ ແລ້ວກໍໃຫ້ເຈົ້າຢູ່ດີມີແຮງ ເຈັບຢ່າໄດ້ຫວັດໄອຢ່າໄດ້ປ່ວຍ ປ່ວຍໄຂ້ຫາຍ ເຮັດຮ້ອນຢ່າແລ່ນໂຂງ ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມດັ່ງປາດຖະໜາ ຄິດອະເລີກໃຫ້ມາຟ້າ ກະອະເລີກໃຫ້ໄດ້ ຂໍໃຫ້ອາຍຸຍືນໝັ້ນ ສາທຸ ຢ່າໄດ້ປ່ວຍ ປ່ວຍໄຂ້ຫາຍ ເຮັດຮ້ອນຢ່າແລ່ນໂຂງ ອາຍຸ 100 ປີ ຢ່າເຖົ້າເຖົ້າ 900 ພັນພັນສາ ຢ່າເຖົ້າແກ່ ຍັງໜຸ່ມແໜ້ນຢູ່ເລີຍ ສະເຫວີຍລ່ຳຫຼັງຫຼັງ ຄວາມເຈັບຄວາມເປັນຊິໃຫ້ມັນມາຫັບມາຫາຍໄປ ໃຫ້ໂຊກໝານເອົາແຕ່ເງິນຄຳແກ້ວ ອັນດີອັນຄຸນຄ່າ ໃຫ້ມັນໄຫຼຂຶ້ນເຂົ້າເຖິງເຈົ້າ ຈ່າຍບໍ່ຖອງລູກເອີຍ ໃຫ້ໝັ້ນໃຫ້ຍືນ ໃຫ້ໝັ້ນໃຫ້ຍືນ. ໂອ້ຍ ສາທຸເດີ ກັບພໍ່ກໍໃຫ້ຢູ່ດີມີແຮງເດີ ເປັນໂຮມໂຊໂຮມໄຊໃຫ້ພີ່ນ້ອງເທົ່ານີ້ແຫຼະ ສູ້ຊົນຊີວິດ ບໍ່ຕ້ອງໄຫ້ ບໍ່ຕ້ອງອັນນັ້ນ ມັນກໍມີຄົນຄອຍໃຫ້ກຳລັງໃຈເນາະ ຍາດຕິພີ່ນ້ອງກໍໄດ້ ແລະເພິ່ນກໍເອົາໄວ້ຈະດີແລ້ວ ເງິນນີ້ຈະໄດ້ມັນເທ່ໄດ໋ ເອົາຈະດີ ຄ່ຳແລ້ວ ມື້ໜ້າພຸ້ນລະຈຶ່ງຊິມາແວ່ມາຢາມໃໝ່ ຕູ້ເອີຍ ກໍນັ້ນແຫຼະ ກໍສູ້ໄປໃຫ້ກຳລັງໃຈ ອັນນີ້ກໍເດີ ມີຫຍັງໃຫ້ໄດ້ຊ່ຳໃຫ້ໄດ້ ເຮົາກໍຊ່ອຍເຫຼືອ ເວົ້າແຫຼະ ຊີວິດບັ້ນປາຍ ສູ້ຊີວິດ ໂອ້ຍ ສານຄອງກໍຍັງເປັນເນາະ ພໍ່ຊ່ອຍເອີຍ ຈະໄດ້ສິ້ນສຸດການສຳພາດເພິ່ນພຽງເທົ່ານີ້ນະພີ່ນ້ອງ ເດີ ກໍມື້ໜ້າຈຶ່ງວ່າກັນໃໝ່ເນາະ ຂອບອົກຂອບໃຈທີ່ມາຕິດຕາມຮັບຊົມເດີ ຂອບໃຈຫຼາຍໆ ພີ່ນ້ອງເອີຍ. ຈັກປີ.